ໄດ້ຂຽນຂໍ້ຄວາມລົງຢູ່ໃນເຟສບຸກ ເພື່ອມາເລົ່າປະສົບການເລື່ອງລາວຂອງພໍ່ໃນໄວກະສຽນອາຍຸ 68 ປີ ທີ່ຖືກສົ່ງກັບເມືອຍັງປະເທດລາວ. ເພິ່ນກໍເລີຍຢາກມາແບ່ງປັນປະສົບການຂອງພໍ່ເພິ່ນໃຫ້ທຸກຄົນໄດ້ຟັງວ່າ ເຮລໂລ ເຮລໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ ສະບາຍດີອ້າຍອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດເນາະພີ່ນ້ອງ. ມື້ນີ້ແມ່ບ້ານກໍມີເລື່ອງມາເລົ່າ ກໍຖືວ່າເປັນເລື່ອງລາວດີໆ ຈາກພີ່ນ້ອງທາງເມືອງລາວເນາະ ທີ່ລູກຊາຍຂອງເພິ່ນໄດ້ຂຽນຂໍ້ຄວາມລົງຢູ່ໃນເຟສບຸກ ເພື່ອມາເລົ່າປະສົບການເລື່ອງລາວຂອງພໍ່ໃນໄວກະສຽນອາຍຸ 68 ປີ ທີ່ຖືກສົ່ງກັບເມືອຍັງປະເທດລາວ. ເພິ່ນກໍເລີຍຢາກມາແບ່ງປັນປະສົບການຂອງພໍ່ເພິ່ນໃຫ້ທຸກຄົນໄດ້ຟັງວ່າ ຂັ້ນຕອນການສົ່ງຕົວຂອງເຈົ້າໜ້າທີ່ໄອສ໌ທີ່ສົ່ງຄົນລາວນັ້ນເມືອຍັງປະເທດລາວນັ້ນເປັນແນວໃດເນາະ. ພໍ່ເພິ່ນກໍເປັນໜຶ່ງໃນນັ້ນເນາະ ທີ່ຖືກສົ່ງເມືອຍັງປະເທດລາວ. ເພິ່ນກໍເລີຍບອກວ່າ ຂ້ອຍຢາກມາເລົ່າເຖິງຂັ້ນຕອນຕ່າງໆຂອງພໍ່ ຕັ້ງແຕ່ການຖືກກັກຂັງ, ການເນລະເທດ ໄປຈົນເຖິງການເດີນທາງໄປຍັງປະເທດລາວເນາະ. ພໍ່ຂອງເພິ່ນນັ້ນອາຍຸ 68 ປີແລ້ວ ກໍຖືວ່າເປັນລຸ້ນອາວຸໂສ ກໍເປັນລຸ້ນໄວກະສຽນເນາະ. ເຮົາກໍຊິມາເວົ້າເຖິງເລື່ອງລາວຂອງເພິ່ນເລີຍເນາະ ວ່າການທີ່ເພິ່ນຂຽນອອກມານັ້ນ ເພິ່ນວ່າຫຍັງແດ່ເນາະ. ເພິ່ນກໍເລົ່າວ່າ ພໍ່ຖືກເຈົ້າໜ້າທີ່ໄອສ໌ພາຕົວອອກຈາກບ້ານທີ່ເມຣີແລນ ເມື່ອວັນພະຫັດທີ 11 ເດືອນກັນຍາ ກໍຄືຖືກມື້ 9/11 ເລີຍເນາະ. ແມ່ນໆ ຄິດງ່າຍເດ້ 9/11 ແມ່ນເນາະ. ພໍ່ຫັ້ນຖືກດຳເນີນຄະດີທີ່ບັລຕິມໍ ແລະ ພັກຢູ່ທີ່ນັ້ນຈົນເຖິງວັນເສົາ ແລະ ຖືກສົ່ງຕົວໄປຍັງໂມແຊນນອນ ລັດເພັນຊິລເວເນຍ ເຊິ່ງໃຊ້ເວລາການເດີນທາງປະມານ 3 ຊົ່ວໂມງ ແລະ ຖືກກັກຂັງໄວ້ທີ່ນັ້ນເປັນເວລາ 1 ອາທິດ. ພວກເຂົາໄດ້ເອົາລະຫັດທີ່ເປັນອັກສອນໂຕ A ໃຫ້ແກ່ຄອບຄົວ ເພື່ອວ່າຕິດຕາມການເຄື່ອນໄຫວທາງອອນລາຍ. ອັນນີ້ແມ່ນລະຫັດທີ່ເປັນໂຕໜັງສືເພື່ອ keep track ວ່າພໍ່ລາວນັ້ນໄປຮອດໃສ ຢູ່ໃສ ແມ່ນບໍ່? A ຄວາມໝາຍວ່າໂຄດ A ແລ້ວກໍມີ number ດອດໆໆໄປ. ດັ່ງນັ້ນລະຫັດຂອງອັນທີ່ເຂົາເຈົ້າໃຫ້ ສົງໄສແມ່ນ A ແລ້ວກໍຕໍ່ດ້ວຍ number. ແມ່ນໆ ແມ່ນເນາະ ເພື່ອວ່າຈະໃຫ້ທາງຄອບຄົວນັ້ນຕິດຕາມການເຄື່ອນໄຫວວ່າເຈົ້າໜ້າທີ່ໄອສ໌ສົ່ງຕົວພໍ່ລາວນັ້ນໄປຮອດໃສ ຢູ່ເຖິງຈຸດໃດ. ແລະ ແຕ່ວ່າເນາະ ຄອບຄົວນັ້ນກໍໄດ້ພະຍາຍາມຕິດຕໍ່ໄປຍັງສູນກັກຂັງຂອງເຈົ້າໜ້າທີ່ໄອສ໌ ພະຍາຍາມໂທໄປຫຼາຍຄັ້ງ ແຕ່ວ່າບໍ່ມີໃຜຮັບໂທລະສັບເລີຍເນາະ ຕິດຕໍ່ບໍ່ໄດ້ເລີຍ ກໍເລີຍບໍ່ຮູ້ວ່າພໍ່ຂອງລາວນັ້ນໄປຈັ່ງໃດ ຢູ່ຈັ່ງໃດ ຮອດໃສ. ຫຼັງຈາກນັ້ນ ຫຼັງຈາກທີ່ພໍ່ລາວຖືກກັກຂັງໄດ້ຢູ່ນັ້ນເປັນເວລາ 10 ມື້, ເຈົ້າໜ້າທີ່ໄອສ໌ກໍເລີຍພະຍາຍາມສົ່ງໂຕພໍ່ຂອງລາວນັ້ນໄປຍັງ ສົ່ງໂຕຂອງລາວອອກຈາກນິວຢອກ. ແມ່ນ ພະຍາຍາມສົ່ງໂຕອອກຈາກນິວຢອກດ້ວຍສາຍການບິນ China Airlines ເນາະ, ແຕ່ວ່າບໍ່ສາມາດສົ່ງອອກຈາກນິວຢອກໄດ້ ເພາະວ່າທາງສາຍການບິນນັ້ນປະຕິເສດເລື່ອງເອກະສານການເດີນທາງ. ສົງໄສແມ່ນເອກະສານການເດີນທາງ ຖ້າຫາກວ່າບໍ່ລະອຽດ ຫຼືວ່າຈັ່ງໃດເນາະ, ທາງສາຍການບິນເຂົາເຈົ້າກໍຈະປະຕິເສດບໍ່ໃຫ້ຂຶ້ນຍົນ. ແຕ່ວ່າຫຼັງຈາກນັ້ນ ລາວກໍຖືກສົ່ງໂຕກັບຄືນໄປຍັງໂມແຊນນອນ ລັດເພັນຊິລເວເນຍ ເປັນເວລາອີກຫຼາຍອາທິດ. ຕໍ່ມາວັນອາທິດທີ 28 ຂອງເດືອນກັນຍາ, ລາວກໍໄດ້ບິນອອກຈາກບັລຕິມໍ ລັດເມຣີແລນ ໄປຍັງແອັດແລນຕາ ລັດຈໍເຈຍ. ຈາກນັ້ນກໍບິນໄປເຖິງເກົາຫຼີ ແລະ ສຸດທ້າຍກໍບິນໄປຮອດປະເທດລາວເນາະ. ອັນນີ້ກໍແມ່ນຂັ້ນຕອນການເດີນທາງສຳລັບຄົນທີ່ໄວກະສຽນລຸ້ນອາວຸໂສເນາະ, ເພິ່ນກໍໄປຜ່ານຫຼາຍບ່ອນ ຕໍ່ຍົນກໍຫຼາຍຖ້ຽວ. ກໍຖືວ່າເປັນປະສົບການອີກອັນໜຶ່ງທີ່ມາເລົ່າໃຫ້ທຸກຄົນໄດ້ຟັງວ່າ ການເດີນທາງໃນໄວກະສຽນນັ້ນມັນບໍ່ງ່າຍເລີຍເນາະ, ເພາະວ່າໄປຫຼາຍບ່ອນ ແລ້ວກໍເດີນທາງໄກ. ຂະໜາດເຮົາຜູ້ໜຸ່ມນີ້ ເຮົາເດີນທາງຈາກດາລັດ ໄປຫາເກົາຫຼີ ໄປລົງເກົາຫຼີ ໄປລົງປະເທດໄທ ແລ້ວກໍໄປລົງເຂົ້າລາວເນາະ. ໂອ້ ໃຊ້ເວລາຫຼາຍຊົ່ວໂມງ ກໍຖືວ່າເມື່ອຍພໍສົມຄວນ. ອັນນີ້ກໍແມ່ນລຸ້ນອາວຸໂສອີກ. ແຕ່ວ່ານອກຈາກນັ້ນ ພາຍໃນ ພ າຍໃນມື້ນີ້ ຫຼື ມື້ອື່ນເນາະ ພີ່ນ້ອງເນາະ. ມື້ນີ້ກໍວັນທີ 25 ແລ້ວເນາະ ມື້ອື່ນກໍ 26 ຄິດວ່າບັນດາພີ່ນ້ອງລາວເຮົາທີ່ຈະຖືກສົ່ງເມືອຍັງປະເທດລາວກໍຄືຈະເຖິງແລ້ວເນາະ. ກະວ່າ ຄາດວ່າ ວັນທີ 26 ເນາະ ຄາດວ່າ 25 ຫາ 26. ເບິ່ງ ເຮົາຊິເບິ່ງ track flight ເບິ່ງວ່າໄປຮອດໃສລະ ເພາະວ່າຕອນນັ້ນເຮົາເຊັກເບິ່ງ flight ເນາະ ຕອນນັ້ນເຮົາປະເທດໂຣມາເນຍ ໂຣມາເນຍນະ ໂຣມາເນຍ. ເອີ ຫຼັງຈາກໂຣມາເນຍ ຄິດວ່າຊິໄປຮອດ South East Asia ລະ. ເນາະ ນີ້ກໍແຜນທີ່ເພິ່ນ ເຮົາ track ເບິ່ງເນາະ. ແມ່ນ ເຮົາຄິດວ່າບໍ່ວັນທີ 25 ກັບ 26 ນີ້ແຫຼະຮອດເນາະ ພີ່ນ້ອງເນາະ. ອັນນີ້ເຮົາກໍຕິດຕາມໄປນຳກັນວ່າ ພີ່ນ້ອງລາວເຮົາຈຳນວນ 60 ປາຍຄົນນັ້ນ ຈະເຖິງປະເທດລາວດ້ວຍຄວາມປອດໄພຫຼືບໍ່ເນາະ. ອັນນີ້ເຮົາກໍຈະມາເລົ່າເຖິງວ່າຂັ້ນຕອນເນາະ ຂັ້ນຕອນວ່າ ຫຼັງຈາກຄົນທີ່ຖືກ deport ໄປຮອດປະເທດລາວນັ້ນເນາະ ຂັ້ນຕອນເປັນແນວໃດ. ທີ່ອາທິດແລກເນາະ ອາທິດທີໜຶ່ງ ກໍຄືແມ່ນເຂົາເຈົ້າຕ້ອງໄດ້ຜ່ານການກວດສຸຂະພາບ. ຫຼັງຈາກກວດສຸຂະພາບແລ້ວລຽບຮ້ອຍ ອາທິດທີສອງ ເຂົາເຈົ້າກໍຈະມີການສຳພາດຈາກເຈົ້າໜ້າທີ່ ທີ່ເຂົາເຈົ້າມາສຳພາດ ຫຼືວ່າເຂົາເຈົ້າມາສືບສວນທີ່ໄປທີ່ມາ ວ່າແຕ່ລະຄົນໄປຈັ່ງໃດມາຈັ່ງໃດ ແຕ່ລະຄົນມີປະຫວັດອະດີດທີ່ເຄີຍມີຄະດີຫຍັງມາກ່ອນເນາະ. ຫຼັງຈາກທີ່ເຈົ້າໜ້າທີ່ເພິ່ນໄດ້ສອບຖາມຂອງແຕ່ລະຄົນແລ້ວລຽບຮ້ອຍ ເພິ່ນກໍຈະໃຫ້ຄຳຄິດຄຳເຫັນ ຫຼືວ່າໂອ້ລົມກ່ຽວກັບເລື່ອງລະບຽບກົດໝາຍແລ້ວລຽບຮ້ອຍລະ ອາທິດທີສາມ ຈຶ່ງເປັນອາທິດທີ່ສາມາດຍາດຕິພີ່ນ້ອງນັ້ນຍື່ນໜັງສືເຂົ້າໄປ ເພື່ອຈະໄປປະກັນເອົາຄົນທີ່ຖືກສົ່ງກັບເມືອເມືອງລາວນັ້ນ ອອກຈາກສະຖານທີ່ພັກເຊົາຊົ່ວຄາວຢູ່ເມືອງລາວເນາະ. ຕາມທີ່ເຮົາ ຖ້າຫາກວ່າຂໍ້ມູນບໍ່ມີການປ່ຽນແປງ ກໍຄືວ່າ ເຂົາເຈົ້າສົ່ງເມືອຮອບນີ້ ເຂົາເຈົ້າກໍຈະສົ່ງໄປຢູ່ທີ່ສູນຢູ່ດົງໝາກຄາຍເນາະ. Welcome Center. ແມ່ນເນາະ ສູນຕ້ອນຮັບຢູ່ທີ່ດົງໝາກຄາຍເນາະ. ອັນນີ້ແມ່ນຂໍ້ມູນທີ່ຖ້າຫາກວ່າບໍ່ມີການປ່ຽນແປງເນາະ ອັນນີ້ກໍຈະເປັນ ເຂົາເຈົ້າຈະສົ່ງໄປຢູ່ທີ່ສູນຕ້ອນຮັບຢູ່ດົງໝາກຄາຍເນາະ ວ່າສະຖານທີ່ຢູ່ໃສ. ແມ່ນໆ ແມ່ນເນາະ ບາງຄົນກໍຮູ້ ບາງຄົນກໍອາດຈະຍັງບໍ່ຮູ້. ໄດ້ຍິນວ່າສະຖານທີ່ຢູ່ດົງໝາກຄາຍນັ້ນກໍໄປທາງທ່າງ່ອນ ກາຍດອນນູນ ກາຍດອນນູນໄປເນາະ ຈົນຊິໄປທາງທ່າງ່ອນນັ້ນແຫຼະເນາະ ພີ່ນ້ອງເນາະ. ອັນນີ້ແມ່ນຄົນລາວເຂົາເຈົ້າຫາຮູ້ເສັ້ນທາງ. ອັນນີ້ກໍແມ່ນຂັ້ນຕອນການໄປຮັບເອົາຍາດຕິພີ່ນ້ອງເນາະ. ບາງຄົນວ່າ ໂອ້ ໄປຮອດປຶບ ລະສາມາດປະກັນຕົວອອກມາເລີຍໄດ້ບໍ່? ບໍ່ໄດ້ເນາະ ຕ້ອງໄດ້ລໍຖ້າລະຫວ່າງ 3 ອາທິດ ເພາະວ່າເຂົາເຈົ້າຕ້ອງໄດ້ຜ່ານຂັ້ນຕອນການ ກໍຄືວ່າແຫຼະ ໜຶ່ງ ກວດສຸຂະພາບ ສອງ ມາເຂົາເຈົ້າກໍຕ້ອງຜ່ານການຝຶກອົບຮົມຈາກເຈົ້າໜ້າທີ່ສາກ່ອນ ເວົ້າເລື່ອງກ່ຽວກັບລະບຽບກົດໝາຍເນາະ. ແມ່ນ. ອ້າຍອຸ່ນມີຫຍັງຝາກອີກບໍ່? ກໍເຮົາກໍໄປຕາມຂັ້ນຕອນທີ່ເຮົາເວົ້າໄປນະ ບາງຄົນເນາະ ຫຼືວ່າຜົວເມຍຢູ່ທາງອາເມລິກາ ເພິ່ນກໍຢາກ ໃຈຮ້ອນ ໃຈຮ້ອນ ຢາກເອົາເຄື່ອງນຸ່ງໄປໃຫ້ ເອົາອາຫານໄປໃຫ້. ແມ່ນ. ເຮົານີ້ ເຮົາກໍຕ້ອງໃຈເຢັນໜ້ອຍໜຶ່ງ. ແມ່ນເນາະ. ແມ່ນ ແມ່ນຢູ່ ເຮົາກໍອີ່ຕົນເນາະ long trip ແມ່ນຫຍັງຫັ້ນນະ ມັນກະບາງຄົນກໍມີເສື້ອຜ້າຂາຄີງ ຊີ້ນະ. ແມ່ນໆ ອັນນີ້ເຮົາກໍໄປຕາມ ກໍເຫັນໃຈຢູ່ ໄປຕາມຂັ້ນຕອນເນາະ. ແລ້ວອີກຢ່າງໜຶ່ງ ເຮົາກໍຝາກໄວ້ເຖິງວ່າພີ່ນ້ອງລາວເຮົາຢູ່ທີ່ອາເມລິກາເນາະ ເພາະວ່າ ນະ ປັດຈຸບັນນີ້ກໍຖືວ່າເປັນຊ່ວງທີ່ແບບວ່າ ຊ່ວງຂຸ້ນຂ້ຽວວ່າຊັ້ນຊະ ເປັນຊ່ວງທີ່ສະມາຊິກພາຍໃນຄອບຄົວຂອງເຮົາເອງ ຜູ້ທີ່ມີລາຍຊື່ທີ່ຈະຖືກສົ່ງກັບເມືອເມືອງລາວ ເຮົາກໍມີຄວາມກັງວົນໃຈວ່າເຮົາຈະຖືກເຈົ້າໜ້າທີ່ ICE ຈັບບໍ່ ແລ້ວເຮົາກໍໄປຊອກຫາ lawyer ຫຼືວ່າເຮົາໄປຊອກຫາທະນາຍຄວາມ. ອັນນີ້ແມ່ນແມ່ບ້ານກໍຝາກເຕືອນທຸກຄົນເນາະ ການທີ່ເຮົາໄປຊອກຫາທະນາຍຄວາມ ເຮົາຕ້ອງໝັ້ນໃຈວ່າທະນາຍຄວາມນັ້ນເປັນທະນາຍຄວາມແທ້ ແລະ ທະນາຍຄວາມນັ້ນສາມາດຮັບຜິດຊອບເລື່ອງເຄສຂອງເຮົາໄດ້. ເຮົາຕ້ອງໄປຖາມໃຫ້ມັນຄັກກ່ອນທີ່ເຮົາຈະຈ່າຍເງິນໃຫ້ເຂົາເນາະ ເພາະວ່າຄັນສົມມຸດວ່າເຮົາໄປຖືກພວກສະແກມເມີ ຫຼືວ່າຖືກພວກມິດສາຊີບມາຫຼອກເຮົາວ່າ ໂອ້ ເຄສຂອງເຈົ້າບໍ່ຍາກ ບໍ່ຍາກ ຂ້ອຍສາມາດແລ່ນຄະດີໃຫ້ເຈົ້າໄດ້. ເຮົາຕ້ອງສໍ້ ຕ້ອງຖາມວ່າເຈົ້າແລ່ນຄະດີໃຫ້ຂ້ອຍໄດ້ ໄດ້ແບບໃດເນາະ. ໄດ້ແບບວ່າ ໜຶ່ງ ຄືເຮົາບໍ່ໄດ້ຖືກເຈົ້າໜ້າທີ່ສົ່ງໄປລາວ ຫຼື ແມ່ນເຄສຂອງເຮົາຊິຊະນະຄະດີບໍ່ ຫຼືວ່າຈັ່ງໃດ. ບໍ່ແມ່ນວ່າມາບອກເຮົາວ່າ ໂອ້ ຂ້ອຍສາມາດຊ່ອຍເຈົ້າໄດ້ ບໍ່ໃຫ້ສົ່ງໄປລາວ. ຫຼັງຈາກເຈົ້າໜ້າທີ່ໄອວ່າປ່ອຍໂຕອອກມາພໍຊົ່ວຄາວເນາະ ແລ້ວຫຼັງຈາກນັ້ນບໍ່ພໍ 2-3 ເດືອນແຫຼະ ເຈົ້າໜ້າທີ່ໄອມາຈັບອີກ ກໍບໍ່ໄດ້ເດ້ເນາະ. ອັນນີ້ເຮົາຕ້ອງຖາມຄັກໆ ຖາມດີໆ ຖາມໃຫ້ເຂົ້າໃຈໃນສິ່ງທີ່ເຮົາຢາກຖາມນັ້ນແຫຼະ. ແມ່ບ້ານກໍບໍ່ຊ່າງຊິອະທິບາຍໃຫ້ຟັງເນາະ. ອັນນີ້ເຄສຂອງແຕ່ລະຄົນມັນບໍ່ຄືກັນ. ແມ່ນ. ຄຳນີ້ເຮົາແຕ່ວ່າ use your own judgment ແບບເຂົາເຈົ້າ ຕັດສິນໃຈເອົາເອງ. ແມ່ນ. ແມ່ນ. ແບບຄວາມຮູ້ເຮົາຟີລແນວໃດວ່າເປັນ ຕາໜ້າເຊື່ອຖື ຕາໜ້າໄວ້ໃຈບໍ່ ແລ້ວລໍເຢີນັ້ນມີໃບປະກາດແທ້ບໍ່ ແລ້ວກໍມີລູກຄວາມແທ້ບໍ່ ມີລູກຄ້າມາຫາແທ້ບໍ່ ແລ້ວລາວເວົ້າຄະດີກ່ຽວກັບອັນນ່າ immigration ນີ້ ເຄີຍຊະນະຄະດີຫຍັງມາກ່ອນບໍ່? ເຮົາຕ້ອງກວດສອບປະຫວັດຂອງລໍເຢີໄດ໋ພີ່ນ້ອງ. ແມ່ນຢູ່. ຕອນນີ້ເຮົາ desperate ເນາະພີ່ນ້ອງ, ເຮົາຕ້ອງການຄວາມຊ່ວຍເຫຼືອ ວ່າຜູ້ນັ້ນຜູ້ນີ້ຍື່ນມືມາຊ່ວຍເຫຼືອເຮົາ. ແມ່ນ. ເຮົາກໍເລີຍຈ້າງ. ແມ່ນ. ແບບວ່າເຮົາແບບບໍ່ໄດ້ສຶກສາວ່າຜູ້ນີ້ legit ບໍ່ ແມ່ນຫຍັງຫັ້ນນະ. ແມ່ນ. ແມ່ນຂອງແທ້ຫຼືບໍ່. ແຕ່ມິດສາຊີບກໍມີເດີພີ່ນ້ອງເດີ, ເຂົາເຈົ້າສວຍໂອກາດຕອນເຮົາມີບັນຫາບັດນີ້ລະ. ແມ່ນ. ເຂົາເຈົ້າບໍ່ໄດ້ອີ່ຕົນເຮົາໃດ໋, ເຂົາເຈົ້າສວຍໂອກາດຊິຕ້ອງການເງິນຢ່າງດຽວ. ແມ່ນ. ເພາະສະນັ້ນ ຖາມຫຼາຍໆຄົນວ່າຜູ້ນີ້ legit ບໍ່, ຜູ້ນີ້ເປັນຕາໜ້າໄວ້ ເຊື່ອຖື ໄວ້ໃຈບໍ່. ມີຮູບ, ຄັນມີຮູບລາວ ເຮົາກໍສົ່ງໄປຫຼາຍໆບ່ອນ, ຖາມຫຼາຍໆບ່ອນວ່າຕ້ອງມີຜູ້ໃດຜູ້ໜຶ່ງຕ້ອງຮູ້ກ່ຽວກັບຜູ້ນີ້. ແມ່ນ. ແມ່ນ. ບໍ່ແມ່ນເຮົາຊິຕັດສິນໃຈເອົາຜູ້ດຽວໂລດ. ກໍຕ້ອງຖາມຫຼາຍໆບາງຄົນເນາະ, ຫຼາຍຄົນເບິ່ງວ່າ ໂອ້ ເປັນ ລາວເຮັດແບບນີ້ ຊ່ວຍເຫຼືອຄົນລາວແທ້ບໍ່ ຈັ່ງຊັ້ນຈັ່ງຊີ້ ເຮົາກໍ ແມ່ນ ສືບຖາມໄປທາງນີ້ລະ. ແມ່ນເນາະພີ່ນ້ອງ, ອັນນີ້ລໍເຢີ ເຮົາຕ້ອງຖາມຫຼາຍໆຄົນວ່າຄົນໃດເຄີຍມີປະສົບການກັບລໍເຢີຄົນໃດ ທີ່ແບບວ່າໝູ່ຄູ່ແນະນຳມາໃຫ້ບໍ່ ແລ້ວເຮົາກໍຕ້ອງໄດ້ສືບວ່າຄົນນີ້ແມ່ນແທ້ບໍ່ເນາະ ພີ່ນ້ອງເນາະ. ທຸກໆລໍເຢີເຮົາກໍຕ້ອງໄດ້ສອບຖາມ, ເຮົາຕ້ອງໄດ້ຄົ້ນຄວ້າ, ຕ້ອງໄດ້ຣີເສີດວ່າແມ່ນທະນາຍຄວາມແທ້ບໍ່ ກ່ຽວກັບທະນາຍຄວາມອິມມິເກຣຊັນເນາະ ພີ່ນ້ອງເນາະ. ແມ່ນ. ເພາະວ່າຫຍັງ? ເພາະວ່າຊ່ວງນີ້ກໍເປັນຊ່ວງຂຸ້ນຂ້ຽວ, ເຮົາກໍບໍ່ຢາກໃຫ້ພີ່ນ້ອງລາວເຮົາທີ່ມີຄວາມທຸກຢູ່ແລ້ວ ແລ້ວມາຖືກ ຊ້ຳເຕີມອີກເນາະ ຖືກລໍເຢີມາ. ຄຳໝາຍວ່າລໍເຢີບາງຄົນກໍ ແລ້ວທຸກອັນປະເທດເນາະ. ແມ່ນ. ຫຼືວ່າເອເຊຍເຮົາບໍ ຫວຽດນາມບໍ ທົ່ວໆໄປພີ່ນ້ອງ. ແມ່ນ. ທີ່ຈະຍື່ນມາຊ່ວຍເຮົາ ເຮົາກໍຕ້ອງສືບຄັກແນ່. ແມ່ນ. ເພາະວ່າເຂົາເຈົ້າມາດ້ວຍທຸກວິທີທາງທີ່ຊິສວຍໂອກາດ. ມັນແມ່ນອາຊີບຂອງເຂົາເດ້. ແມ່ນ ແມ່ນ. ເຂົາເຈົ້າບໍ່ມີຄວາມປານີຫຍັງເລີຍພີ່ນ້ອງ. ເຂົາເຈົ້າຫາລາຍໄດ້ພິເສດຂອງເຂົາເຈົ້າ. ແມ່ນ. ສວຍໂອກາດ. ແມ່ນເນາະ. ອັນນີ້ເຮົາກໍຝາກໄວ້ເນາະ ພີ່ນ້ອງເນາະ. ແມ່ນ. ເປັນຫູເປັນຕາຊ່ອຍກັນ ແລ້ວກະມີສະຕິລະວັງຕົວເນາະ. ເຮົາທຸກຢູ່ແລ້ວ ແລ້ວເຮົາກໍຍັງຊິມາຖືກພວກສະແກມເມີ ຫຼືວ່າຖືກ ມິດສາຊີບ ມິດສາຊີບມາສໍ້ໂກງເຮົາອີກເນາະ ພີ່ນ້ອງເນາະ. ອັນນີ້ມີສະຕິໄປນຳກັນເນາະ. ຖ້າຫາກວ່າມີຄລິບອັນໃດອັບເດດມາໃໝ່ໆ ເຮົາກໍຈະມາເລົ່າໃຫ້ທຸກຄົນໄດ້ຟັງໃໝ່ເນາະ ພີ່ນ້ອງເນາະ. ສຳລັບຄລິບນີ້ກໍຂໍລາໄປກ່ອນເດີ. ພໍ້ກັນໃໝ່ຄລິບໜ້າ. ໂອເຄ ບາຍບາຍ.